ເອົາເນາະພີ່ນ້ອງ ຕອນນີ້ທາງຊ່າງເພິ່ນກະໄດ້ມາເຮັດເຮືອນອ້າຍແກ້ວແລ້ວເນາະ ເພິ່ນມາ 6 ໂມງເນາະພີ່ນ້ອງ. ບ່າວພອນກະໄດ້ໄປຊື້ກັບເຂົ້າມາໃຫ້ເພິ່ນເນາະ ບໍ່ວ່າຊິເປັນສົ້ມຜັກ ແລ້ວກະກ້ອຍປາເນາະພີ່ນ້ອງ ແລ້ວກະເຫຼັກຕະປູເນາະ ຊື້ມາໃຫ້ເພິ່ນເນາະພີ່ນ້ອງ ເພາະວ່າເຫຼັກຕະປູນີ້ບໍ່ພໍເນາະ ກະເລີຍຊື້. ຕອນນີ້ເພິ່ນກຳລັງຕອກຝາທາງດ້ານນັ້ນນະພີ່ນ້ອງ. ແມ່ນບໍ່? ຖ້າບໍ່ແມ່ນຊິໄປປ່ຽນ. ນ້ອຍກວ່ານີ້ບໍ່? ນ້ອຍກວ່ານີ້ ຕໍ່ສັ້ນໆ ໃຫ້ເຮົາຕີລະອຽດ ນ້ອຍໆ ແບບຈ່ອຍໆ ນັ້ນບໍ່? ແມ່ນລະ. ອັນນີ້ບໍ່ແມ່ນ ຕະປູຕີເປັນລຽບນະ. ໂອ້ ກະດານນີ້ ດຽວຈະໄປປ່ຽນໃສ່ໄວ້ຫັ້ນແຫຼະ. ໂອ້ ຕົວນີ້ກະຊິຕີແປ້ນນີ້. ໂອ້ ຕີແປ້ນ ຍັງອີກຕະປູໜຶ່ງ. ສະບາຍດີອ້າຍແກ້ວ. ສະບາຍດີ. ເອົ້າ ຂອງກິນໃຫ້ຊ່າງ. ໂດຍ. ກະບ່າວພອນກະຊິມາອັບເດດເຮືອນຊານເພິ່ນຄືເກົ່ານະພີ່ນ້ອງ. ຕອນນີ້ທາງຊ່າງເພິ່ນກຳລັງໃສ່ກັນສາດນະພີ່ນ້ອງ. ອັນນີ້ໃສ່ໄມ້ແປ້ນ ທີແລກເພິ່ນຈະໃສ່ໄມ້ຝາເນາະ ຝາເຊີລ່າ ແຕ່ວ່າເຊີລ່າພັດບໍ່ພໍເນາະພີ່ນ້ອງ ກະເລີຍແບບເອົາຝານີ້ແທນ. ຝານີ້ກະງາມຄືກັນນະພີ່ນ້ອງ. ໂດຍ. ເວລາທາສີໜ້າກະງາມ. ຝາເຊີລ່າພັດມັນພໍແຕ່ເພາະສີໜ້າເນາະ ໃສ່ອັນນີ້ກະໂອເຄຄືກັນເນາະ. ແຕ່ຕົງນັ້ນເນາະພີ່ນ້ອງ ເພິ່ນກະຊິໃສ່ຝາເພດານ ເພດານເປັນປູນເນາະ ບໍ່ແມ່ນຍິບຊ້ຳໃດ ຈັກຊະນິດອີ່ຫຍັງ ຊະນິດກະເບື້ອງຫັ້ນນະ ເພິ່ນກະຈະໃສ່ເນາະ. ຫຼັງຈາກຝົນຕົກໃສ່ເນາະພີ່ນ້ອງ ກະມີຮ່ອງຮອຍຕະປູເປັນປົກກະຕິ ເຮືອນໄມ້ເນາະ ເພາະໄມ້ເປັນໄມ້ປຽກເດ້. ຖ້າໄມ້ແຫ້ງມັນກະຊິອັນນັ້ນແບບໜຶ່ງອີກ ອັນນີ້ເປັນໄມ້ແບບໄມ້ບໍ່ແຫ້ງ ມັນຈະເປັນຮອຍເນາະພີ່ນ້ອງ. ແລະກະເວລາໄມ້ແຫ້ງນີ້ກະຕ້ອງຍອມຮັບອີກເນາະພີ່ນ້ອງ ກະຕ້ອງ ມັນຈະອ້າເດ້ ມັນຈະອ້າ ມັນຈະແຕກ ມັນຈະເປັນຊ່ອງໂຫວ່ໆເນາະພີ່ນ້ອງ ເປັນເລື່ອງປົກກະຕິ ໄມ້ປຽກ ເຮົາຫຼີກລ່ຽງບໍ່ໄດ້ຕົງນີ້ເນາະ. ຖ້າໄມ້ອັນແບບວ່າໄມ້ຕາຍ ຫຼືວ່າໄມ້ທີ່ແບບຫຼາຍປີນະ 2 ຫາ 3 ປີ ຫຼືວ່າ 1 ປີ 2 ປີລະຄັກນະພີ່ນ້ອງ. ແຕ່ອັນນີ້ກະຄືວ່າແຫຼະ ຫຼີກລ່ຽງບໍ່ໄດ້ ມີແຕ່ໄມ້ເປັນທັງນັ້ນເລີຍເຮັດ. ທາງຊ່າງເພິ່ນກະກິນເຂົ້າກິນນ້ຳແລ້ວນະ ເຮັດຕໍ່. ເພິ່ນມາແຕ່ 6 ໂມງນະພີ່ນ້ອງ 6 ໂມງ. ຕອນແລງເພິ່ນກະ 6 ໂມງອີກ ເພິ່ນເມືອ. ເຂົາບໍ່ເຊື່ອວ່າຫົວໜ້າພອນ ວ່າຂ້ອຍບໍ່ໄດ້ຢູ່ກັບເຈົ້າ. ຂ້ອຍນີ້ໄດ້ເປີດໂທລະສັບເບິ່ງ ໂອ້ ພີ່ຂ້ອຍຊິຂ້າຫົວເຈົ້າແລ້ວວ່າ ແປະຮຽນໄປຖ່າຍຮູບເຂົາວ່າ ເບິ່ງໂລດເດີ ຢູ່ຢູທູບເດີວ່າ ບໍ່ເຊື່ອ. ພີ່ຂ້ອຍຊິຂ້າຫົວເຈົ້າ. ຍັງຈັກມື້ຊ່າງຊິແລ້ວບາດນີ້? ດຽວຄັນວ່າຄັນໄດ້ ມີຄັນໄດ້ກະຢ້ານມື້ອື່ນກະຊິແລ້ວຢູ່. ໂອ້ ມື້ອື່ນເລີຍບໍ່? ໄດ້ ມື້ນີ້ກະຊິໃສ່ໄມ້ອັດ. ອໍ ມື້ນີ້ຫາຊິໃສ່ຝາແລ້ວກະໃສ່ໄມ້ອັດ. ແລະ ແລ້ວກະເຮັດບັນໄດນຳ. ເຮັດບັນໄດນຳ ຍັງບໍ່ມີໄມ້ຂອງ ເລື່ອງສີເດ້ຊະ? ສີຍັງຄັນເວົ້າກັນ. ສີນີ້ຕ້ອງລາຄາໃໝ່ອີກ. ແມ່ນ. ເພາະວ່າຕອນຈ້າງນະບໍ່ໄດ້ວ່າເລື່ອງສີເນາະ. ແມ່ນ. ໂອ້ ກະເອົາໜ້າພອນກັນເລີຍເນາະ ກະບໍ່ມີເລື່ອງສີ ມີແຕ່ ທາສີຕ້ອງເພີ່ມອີກ. ໂອ້ ເພີ່ມເທົ່າໃດອັນນະບັດນີ້? ດຽວກະດຽວ ແລ້ວນີ້ກ່ອນຊິເວົ້າກັນອີກ. ຖ້າເພີ່ມຫຼາຍເພິ່ນກະບໍ່ມີເງິນປານໃດໃດ. ເອີ ກະຕະຜູ້ໜຶ່ງຊ່ວຍຜູ້ໜຶ່ງ. 50 ປະ. 50 ກະສາມຄົນ 3 ແສນ ແສນ ແສນຫ້າ. 50 ໄປຊື້ຂະໜົມເນາະ ເປັນບໍ່ໄດ້ເດ້ ເຂົາໜ້າຍັງ 2 ແສນເລີຍເດ້. ເລື່ອງສີຕ່າງຫາກນະພີ່ນ້ອງ. ສີມັນເປັນສີ ຍັງເຫຼືອສີປອງ ສີຂາວ ປອງດຽວເນາະ. ປອງດຽວນັ້ນແຫຼະສີຂາວ. ໝົດແລ້ວ. ຮະ? ໝົດແລ້ວສີຂາວ. ກໍເຫຼືອປອງດຽວແຫຼະ ເຂົາກໍ ບໍ່ໄດ້ໃສ່ນ້ຳມັນເນາະ ຕ້ອງໃສ່ອໍຣິຈິນອລ ອໍຣິຈິນອລກັບນ້ຳມັນລົດດັບແນ່. ກະສີນີ້ເປັນສີຟ້າ ຝາເນາະ ສີຟ້າອ່ອນ ສີຟ້າ ແລ້ວກະປະຕູນີ້ເປັນສີຂາວ ແລ້ວກະລູກຕິ່ງກະເປັນສີຂາວ. ໄປສັ່ງແຕ່ປອງດຽວ ໃສ່ມັນ. ຖ້າບໍ່ພໍກະຊິຊື້ເພີ່ມດອກ. ບໍ່ ອ້າຍແກ້ວເພິ່ນຂາຍສີກັນໃນຈຸດສຸມນີ້ແຫຼະວ່າ. ໂດຍ. ຮ້ານປ້ຳນ້ຳມັນຫັ້ນລະວ່າ. ໂດຍ. ໂອ້ ກະປອງໜຶ່ງ 280,000. ສີຕາເປັດ ຊ່ວງນັ້ນບ່າວພອນໄປທຳງານຢູ່ໄທກະຂາຍເດ້ພີ່ນ້ອງ ເປັນສີດີເລີຍໄດ໋ ສີໂຕນີ້. ເອົາ ສັນຍາວ່ານີ້ກໍວ່າໄປເອົາ ດີຢູ່ ສີຕາເປັດ. ສະບາຍດີຫຳ ໄປໃສ? ຫຼາຍໆຄົນກໍຖາມມາເນາະ ເລື່ອງເຮືອນນ້ອງເບີຍ ເປັນຈັ່ງໃດວະ ຄືເຮືອນນ້ອງເບີຍນີ້ ງົບນຳຊ່ອງບ່າວພອນນີ້ບໍ່ມີເດີພີ່ນ້ອງເດີ ບໍ່ມີ. ຖ້າວ່າມີງົບນຳຊ່ອງບ່າວພອນ ບ່າວພອນຈະດຳເນີນການເລີຍເນາະ. ອັນນີ້ກໍຈະມາແຈ້ງໃຫ້ FC ຮັບຮູ້ນຳກັນເນາະພີ່ນ້ອງ. ຖ້າວ່າມີງົບນຳບ່າວພອນ ບ່າວພອນຈະບໍ່ປ່ອຍເສຍເວລາແບບນີ້ເນາະພີ່ນ້ອງ. ກໍຕ້ອງຕິດຕາມຕໍ່ໄປເນາະພີ່ນ້ອງ ວ່າມີງົບທາງຊ່ອງໃດແດ່. ທຸກຄົນທີ່ຕິດຕາມຢູທູບເບີຫຼາຍໆທ່ານກໍໜ້າຈະຮູ້ດີເນາະ. ອັນນີ້ບ່າວພອນກໍຈະບໍ່ເລົ່າລາຍລະອຽດປານໃດ ແຕ່ທີ່ແນ່ໆນີ້ ບ່າວພອນນີ້ ດຽວອັນວ່າງໆຊິບອກອັນພໍ່ນ້ອງເບີຍກັບນ້ອງເບີຍເນາະ ຫຼືວ່າທາງອ້າຍແກ້ວນຳເນາະພີ່ນ້ອງ ຊ່ອຍກັນເຮັດ. ແລກໆນີ້ກໍຕ້ອງຖອນຫຼັກໂຕນີ້ຂຶ້ນ ຖອນຂຶ້ນເບິດ. ຈາກນັ້ນກະຂຸດເອົາດິນແຖວນັ້ນ ຫຼືວ່າຂໍ້ດິນຂອງເຂົາເຈົ້າລະມາຖົມໃສ່ລົດເຂັນເນາະ ໃສ່ລົດເຂັນແລ້ວ ມັນພຽງກັນແລ້ວຈັ່ງຖົມດິນ ແລ້ວກໍຄຶ່ງຕາໜ່າງເນາະພີ່ນ້ອງ. ເພາະວ່າຍິ່ງປ່ອຍຍິ່ງໂກນລົງເດ້ເນາະ ຍິ່ງໂກນລົງ. ບັດນີ້ຖອນງ່າຍແລ້ວ ບັດນີ້ໂຕນີ້ລົ້ມແລ້ວເນາະພີ່ນ້ອງ. ດຽວຊິບອກອັນທາງຄອບຄົວນ້ອງເບີຍເພີ່ມເຕີມເນາະ ຮ່ວມກັນຊ່ອຍກັນເນາະພີ່ນ້ອງ ເພື່ອເຂດແດນທີ່ສວຍງາມ. ບ່າວສັນຍາເພິ່ນຈັດການເອງເນາະ ເພາະວ່າບ່າວສັນຍາເພິ່ນເປັນຊ່າງນະພີ່ນ້ອງ. ຄືເພິ່ນເຮັດງາມເລີຍເດ້ພີ່ນ້ອງ ຕົງເປຍເລີຍ ເພິ່ນນິ່ງພຽກ. ຫຼັງຈາກນັ້ນເພິ່ນກໍຊິເທພື້ນ ແລ້ວກະເພິ່ນບໍ່ໄດ້ເທຈ້ຳໄດ໋ ເພິ່ນຊິເທປະມານເປັນບລັອກ ຈົງປະມານຈັກ 1 ນິ້ວ ໃຫ້ນ້ຳໄຫຼລົງ. ແມ່ນ້ອງເບີຍເພິ່ນບໍ່ໄດ້ຢູ່ເນາະພີ່ນ້ອງ ເພິ່ນໄປຂຸດຈີລໍກັບເອື້ອຍວັນເນາະ. ແລ້ວກະອຸປະກອນຫ້ອງນ້ຳ ອັນອ້າຍແກ້ວກະມາມື້ນີ້ເນາະພີ່ນ້ອງ ມາປະມານກັນນີ້ແຫຼະ ທໍ່ 100 ພາສາລາວເອີ້ນເນາະ ປາກ 100 ນະ ປາກ 1 ແມັດລະວະ ກະຫົກທໍ່ ຝາສອງ. ແຕ່ວ່າບາງບ່ອນເພິ່ນກະເຮັດທໍ່ອັນນີ້ໄວ້ໃຫ້ເລີຍເນາະພີ່ນ້ອງ ກະຖືວ່າໂອເຄເລີຍ. ບ້ານບ່າວພອນນີ້ບໍ່ໄດ້ເຮັດໃດ ເພິ່ນຈະເຮັດເປັນຝາ ແລ້ວກະເຮົາຕໍ່ທໍ່ເອງ. ອັນນີ້ເພິ່ນເຮັດໄປຊີ້ ເຮັດໄປຊີ້ດີເນາະພີ່ນ້ອງ. ເວລາເຮົາໃສ່ຫ້ອງນ້ຳແລ້ວ ເຮົາກໍຊື້ຂໍ້ຕໍ່ສີ່ຫຸ່ນ ຫຼືວ່າເບີ 18 ຕໍ່ໂຕລະມາສົບ ແລ້ວກໍຕໍ່ທໍ່ຂຶ້ນໄດ້ເລີຍ. ທາງພີ້ເພິ່ນເຮັດຕໍ່ໃຫ້ລຽບຮ້ອຍເນາະ ທັງກັບອັນນີ້ເລີຍ. ໂຕນີ້ກໍມີ ໂຕນີ້ເປັນສາຍຢາກ. ທີ່ຈິງປົກກະຕິມັນຕ້ອງໃສ່ ມັນຄືກັນເນາະ ທໍ່ກໍຄືທໍ່ ອັນນີ້ເພິ່ນໃສ່ສາຍຢາງ ແປກດີເນາະ. ມື້ນີ້ເນາະພີ່ນ້ອງ ປະມານຊ່ວງບ່າຍໆເນາະ ອຸປະກອນຫ້ອງນ້ຳຂອງອ້າຍແກ້ວມາ ຊຶ່ງກໍຫຼາຍຢ່າງເນາະພີ່ນ້ອງ ມີເສົາສີ່ຕົ້ນ ເພາະວ່າການໃສ່ເສົານີ້ມັນຈະດີກວ່າເດ້ພີ່ນ້ອງ. ຖ້າເຮົາຊິກໍ່ຂຶ້ນແອ້ມຜາແບບບໍ່ໃສ່ເສົານີ້ມັນກະໄດ້ ແຕ່ມັນກະບໍ່ຄ່ອຍດີນະ ບໍ່ຄ່ອຍດີເລີຍແຫຼະ ຖ້າວ່າມີເສົານະ. ຖ້າວ່າບໍ່ມີເສົານະ ມີເສົາມັນຈະແຂງແຮງກວ່າ. ຕາມທີ່ບ່າວພອນຄິດນີ້ ເຮັດບ່ອນນີ້ເນາະພີ່ນ້ອງ ຫ້ອງນ້ຳຂອງອ້າຍແກ້ວນີ້ ໝ່ອງນີ້ເລີຍ. ສ່ວນທໍ່ອັນເກັບອັນນັ້ນກະຢູ່ໃຕ້ນີ້ນະ ອາດຈະແປງຕີນໃຫ້ມັນທ່ຽງໆ ຫຼືວ່າຂຸດລົງປະມານຈັກເຄິ່ງທໍ່ ທໍ່ແລກຫັ້ນນະ ແລ້ວກະຕໍ່ກັນຂຶ້ນມາ ແລ້ວກະສາບໃຫ້ມັນດີໆ ປິດດີໆ ມັນກະບໍ່ມີກິ່ນດອກເນາະພີ່ນ້ອງ. ແລະຕໍ່ໄປສົມມຸດວ່າເພິ່ນມີດິນຖົມກະຖົມພໍດີພຽງກັນເລີຍເນາະ. ທາງຊ່າງເພິ່ນວ່າມື້ອື່ນໜ້າຈະແລ້ວ ການແອ້ມຝາ ແລ້ວກະໃສ່ທວນເນາະພີ່ນ້ອງ. ແຜ່ນກະເບື້ອງ ເປັນປູນ ບໍ່ໄດ້ມັດເລີຍນະ ຄ່ອຍ ຄັບທາສີນີ້ຊິງາມຂຶ້ນເນາະ ອ້າຍແກ້ວເນາະ. ໂດຍ ທາສີນີ້ຊິງາມຂຶ້ນ. ໂດຍ. ເປັນໄດ້ເຂົ້າກິນເບິດແລ້ວ? ໂດຍ. ເບິດແລ້ວ. ໂອ້. ເຫຼືອບໍ່ຫຼາຍ. ເຫຼືອໄດ້ແລ້ວຄາບດຽວ ສອງຄາບເນາະ. ສອງຄາບນັ້ນແຫຼະ ປະມານນັ້ນ. ດຽວອັນ ຈັກໜ້ອຍຂ້ອຍຊິໄປຊື້ໃຫ້ ໄປຊື້ໂຮງສີພຸ້ນແຫຼະ. ໂດຍ ເຂົ້າ ແຕ່ລຸ້ນນີ້ເລືອກເອົາໂຕດີໄດ໋. ມາຊຸດກ່ອນມັນຫີນຫຼາຍ ມີແຕ່ຫີນເນາະພີ່ນ້ອງ ເຂົາເຈົ້າໝົກຫີນ. ມັນໃຫ້ກິນກໍບໍ່ຢາກກິນໄດ້. ສົງໄສເຂົາເຈົ້າໂຮງສີນັ້ນ ເຮົາກໍປ່ຽນຫີນໃໝ່ ໂດຍ ປ່ຽນຫົວຫີນໃໝ່ ແລ້ວບໍ່ໄດ້ຖືກຊ່ວງເລີຍນະພີ່ນ້ອງ. ໂດຍ ປົກກະຕິເຄີຍຊື້ນຳເພິ່ນກໍປະມານສອງສາມຄັ້ງ ກໍ ໂດຍ ບໍ່ຄ່ອຍມີເນາະ. ແລ້ວພວກອັນເກືອແປ້ງນົວກໍເບິດແຫຼະ. ໝົດແລ້ວ. ໂອ້ ໂດຍ ມີຫຍັງແດ່ ໄປເບິ່ງ ເພາະວ່າຂ້ອຍຊິຊື້ມາເລີຍນະ. ນ້ຳປາໃກ້ຊິໝົດແລ້ວ. ນ້ຳປາຕ້ອງຊື້ມາ. ເກືອ ເກືອ ປາແດກຍັງຫຼາຍຢູ່ເນາະ. ປາແດກມີ. ໝາກຜົງໝາກເຜັດ ກະທົງກະທຽມ. ແມ່ນ ໂດຍ ອັນນີ້ ອັນນີ້ຊື້ມາເພີ່ມແລ້ວ ບໍ່ໄດ້ພໍກິນເລີຍ. ໂດຍ ປະມານທິດໜຶ່ງກໍເບິດເລີຍ. ບໍ່ຮອດອາທິດ ຍັງໃຫ້ເຮັດກິນບ່ອຍໆ. ເຮັດກິນເລຍລໍເນາະ. ໂດຍ ພວກ ແມ່ນນະພີ່ນ້ອງ ກະເພິ່ນເຮັດລ້ຽງຊ້າງຫັ້ນນະ ກະຄ່ອນຂ້າງຈະເຮັດກິນແດ່ລ້ຽງຊ້າງແດ່ເນາະ. ໂດຍ ກະຄ່ອນຂ້າງຈະເປືອງເດ້. ເຊິ່ງຊຸດນະກະຊື້ມາເຕີມເນາະ. ໂດຍ ກະເບິດເນາະ ອ້າຍແກ້ວ. ໂດຍ ຊື້ມາ ຊ່ຳນີ້ລະຂາດ. ກະທຽມ ໝາກເຜັດ ນ້ຳປາ. ໂດຍ ກັບ ຊູລົດ. ແມ່ນ ນ້ຳມັນ ນ້ຳມັນພືດ. ແມ່ນ ວ່າຢາກທອດນັ້ນທອດນີ້ນະນະ. ນ້ຳຕານຍັງມີຢູ່ບໍ່? ນ້ຳຕານບໍ່ໄດ້ ຍັງມີໃສ່ແລ້ວພຸ້ນ. ຕານຍັງມີຢູ່. ອ່ະ ກະເນາະພີ່ນ້ອງ ກະບ່າວພອນກະຊິຊື້ເຂົ້າໃຫ້ເພິ່ນແດ່ ກະເຄື່ອງປຸງອາຫານແດ່ມື້ນີ້ເນາະ. ເຂົ້າເພິ່ນກະເບິດຄັກອີ່ຫຼີເດ້ພີ່ນ້ອງ. ນີ້ເດ້ ເຂົ້າມື້ນັ້ນຫັ້ນແຫຼະ ມື້ນັ້ນທີ່ FC ທາງປາກເຊຫັ້ນແຫຼະເນາະພີ່ນ້ອງ ຊື້ມາກະບໍ່ຮອດສອງຄລິບແລ້ວວ່າ. ບໍ່ຮອດ ເນາະ. ບໍ່ໄດ້ຮອດເດ້ພີ່ນ້ອງເອີຍ. ຊື້ມາໝ່ອງໃດປະມານທິດໜ້ອຍໆເນາະ. ໂດຍ ປະມານນັ້ນແຫຼະ. ບໍ່ໃຫ້ຂ້ອຍກິນຜູ້ດຽວກະເກືອບເປັນເດືອນ. ອັນນີ້ກໍຄືວ່າທັງຊ້າງທັງຫຍັງນຳເນາະ. ໂດຍ ຕ້ອງໄປຊື້ ບໍ່ໄດ້ວ່າໄປຕິເພິ່ນ. ນີ້ ແມ່ນແຫຼະ. ໂດຍ ເພາະວ່າບ່າວພອນກໍຊິໄດ້ນະພີ່ນ້ອງ ກໍຊິໄດ້ເອົາເງິນທາງແມ່ຕູ້ເນາະ. ໂດຍ ແມ່ຕູ້ທາງ USA ຊື້ເຂົ້າຂອງໃຫ້ເພິ່ນນະພີ່ນ້ອງ. ເຊິ່ງງົບນຳບ່າວພອນກະງົບທາງແມ່ຕູ້ຫັ້ນແຫຼະ. ໂດຍ ບ່າວພອນກໍຊິຄ່ອຍຕໍ່ເຕີມໃສ່ໃຫ້ເພິ່ນ. ໂດຍ ເລື່ອງເຂົ້າເລື່ອງນ້ຳຫັ້ນນະ. ໂດຍ ເນາະ. ແຕ່ວ່າງົບ ຄືງົບທາງອັນນ່າ ຊື້ເຂົ້າຊື້ນ້ຳນີ້ກະບ່າວພອນບໍ່ມີເນາະພີ່ນ້ອງ ກະຄືບ່າວພອນເອົາເງິນຂອງແມ່ຕູ້ອອກເອງເນາະ. ໂດຍ ເພາະແມ່ຕູ້ນີ້ເພິ່ນກະຝາກໃຫ້ບ່າວພອນໄປຊ່ວຍເຫຼືອຫຼາຍໆທ່ານຫັ້ນນະ. ໂດຍ ຄົນໃດທີ່ຈົນກະ ບ່າວພອນກໍເລີຍວ່າມັນບໍ່ມີ ແລ້ວກໍເລີຍຊິເອົາເງິນຂອງເພິ່ນນີ້ແຫຼະ. ໂດຍ ເນາະ ຕາມຈຸດປະສົງທີ່ແບບມັນບໍ່ມີເນາະ. ໂດຍ ໃຫ້ຢ່າຕີມາລູກ. ບ່ອນນອນເພິ່ນກະ ສົມມຸດວ່າຂຶ້ນເຮືອນໃໝ່ນີ້ກໍຊິໄດ້ຂຶ້ນໄປນອນຢູ່ພຸ້ນລະເນາະ. ໂດຍ ອັນນີ້ກໍວ່າໄວ້ເຮັດເຄື່ອງຄົວ ວ່ານັ້ນກໍ ເອົາໄວ້ນອນຫຼິ້ນກໍໄດ້. ໂດຍ ຫຼືຂ້າງນັ້ນຄືຊິມ້າງໃຫ້ໂລ່ງໆກໍໄດ້. ໂດຍ ແບບອັນນີ້ ເນາະ ກໍຍັງອີກບໍ່ເຫິງ ບ່າວພອນຄິດວ່າໜ້າຈະອາທິດໜຶ່ງ. ໂດຍ ຫຼືບໍ່ຮອດອາທິດກໍໜ້າຈະໄດ້ຂຶ້ນເນາະ. ໂດຍ ສົມມຸດວ່າມີຜູ້ໃຫຍ່ໃຈດີແບບຕຽມຂຶ້ນເຮືອນໃຫ້ເພິ່ນຫັ້ນນະ. ໂດຍ ແຕ່ຫ້ອງນ້ຳນີ້ກໍນີ້ແຫຼະ ຫ້ອງນ້ຳບໍ່ກ່ຽວໄດ້ພີ່ນ້ອງກັບຫ້ອງນ້ຳ ຄືເຮືອນແລ້ວມັນຂຶ້ນແລ້ວເນາະ. ໂດຍ ຫ້ອງນ້ຳນີ້ກໍແມ່ນຄ່ອຍເຮັດໄປ ຍາມໃດກໍໄດ້ ຂ້ອຍບໍ່ໄດ້ຍາກ. ຍາມໃດກໍໄດ້. ໂດຍ ເພິ່ນວ່າປະມານຊ່ວງບ່າຍ 1 ບ່າຍ 2 ເພິ່ນມາ. ໂດຍ ຊິພໍຢູ່ບໍ່ໄມ້ແປ້ນຝານີ້ເນາະ? ພໍບໍ່? ບໍ່ພໍນີ້ກໍຍາກອີກແລ້ວເນາະ. ຍັງເຫຼືອໜ້ອຍໜຶ່ງ. ພໍ ສັ່ງມາເກີນກໍໄດ້ ສັ່ງມາເກີນລົດກໍແປກ. ເກີນແລ້ວນີ້ມັນເຫຼືອດຳຫ້າແຜ່ນເນາະ. ແມ່ນໆໆ. ສັ່ງມາເກີນລະດີ. ເກີນກໍບໍ່ແມ່ນເກີນຫຼາຍ ເກີນແຕ່ຫ້າແຜ່ນເນາະ. ນີ້ເນາະພີ່ນ້ອງ ແປ້ນເຫັນບໍ່? ສ່ວນຫຼາຍແປ້ນບໍ່ແມ່ນໂຮງເລື່ອຍນະພີ່ນ້ອງ ແບບເຂົາເຈົ້າໃຊ້ຈັກສະຕິນປາດ ມັນຈະ ມັນຈະມີໂຕໃຫຍ່ໂຕນ້ອຍນີ້ ເຫັນບໍ່ພີ່ນ້ອງ? ບໍ່ໄດ້ຕົງກັນເດ້ນີ້ ເຫັນບໍ່? ຄືເວົ້າງ່າຍໆ ຫາໂຮງເລື່ອຍນີ້ຍາກແທ້ນີ້ ມັນຈະບໍ່ຄ່ອຍອັນນັ້ນປານໃດ. ຕອນນີ້ເພິ່ນກຳລັງແອ້ມໂຕນີ້ເນາະພີ່ນ້ອງ ແອ້ມໂຕອັດຫ້ອງ. ບໍ່ຊ່າງ ທາງກາງນັ້ນບໍ່ໄດ້ຂັ້ນເລີຍບໍ່? ກາງນະ ເພິ່ນວ່າຊິໃສ່ໄມ້ອັດເອົາ. ຮະ? ເພິ່ນວ່າຊິໃສ່ໄມ້ອັດເອົາ. ໄມ້ອັດແຜ່ນຂາວໆນະ. ແມ່ນ ເພິ່ນວ່າບໍ່ໃສ່ ໃສ່ໄມ້ອັດເອົາ. ເອົາແລ້ວ ຢູ່ນອກນີ້ມັນກັນຂະໂມຍນະ. ມັນມີແຕ່ຂັ້ນໂຮງສີຊື່ ຂັ້ນບົນໂຮງສີ. ສະຫຼຸບໃສ່ໄມ້ອັດເອົາບໍ່ທັນ? ແມ່ນ. ເອົາແລ້ວນະພີ່ນ້ອງ ຄືບໍ່ໃສ່ເບິດເລີຍເນາະ ໃສ່ໄມ້ແປ້ນມັນຈັ່ງດີ. ແປ້ນມາພໍ ຫັ້ນນະ ໄລ່ແຕ່ດຽວນີ້ກັບໃນຫ້ອງນີ້ ໄລ່ແຕ່ອັດທວນ ອັດແຖວນີ້ຊື່ ໆ. ແມ່ນ. ປາໂທ້ ເພິ່ນວ່ານັ້ນໃສ່ໄມ້ອັດເອົາ ທາງໃນໃດ. ແມ່ນ. ໄມ້ເສັ້ນເດ້ຊະ? ໄມ້ເສັ້ນກັບ ມີແລ້ວບໍ່? ບໍ່ມີ ໄມ້ເສັ້ນກໍບໍ່ມີ ໄມ້ເສັ້ນກໍບໍ່ມີອີກ. ແມ່ນ ແມ່ນ. ອ້າວ ເວລາໂຮງສີຢູ່ນີ້ມາໃຫຍ່ຂຶ້ນພໍດີນະ. ຄິດວ່າເພິ່ນໄລ່ລຽບຮ້ອຍໄດ໋ພີ່ນ້ອງ. ເບິດແລ້ວຫວາ? ບໍ່ ໃຫ້ກັນໂລດຫ້ອງນັ້ນ. ມັນກໍຕ້ອງກັນແຫຼະ ເຮັດປະຕູສອງອັນແລ້ວເດ້. ທາງໃນນັ້ນເຂົາກໍບອກວ່າກັນ ຊິໄປຈົ່ງໄວ້ຊິກະໂຍກ ບໍ່ແມ່ນແລ້ວ. ບໍ່ ມັນບໍ່ງາມ. ຕ້ອງມີໄມ້ 48 ແລ້ວກໍໃຊ້ໄມ້ແປ້ນເລີຍນະ. ໂອ້ຍ ແລ້ວ ໃສ່ດ້ານຫຼັງກໍໄດ້. ໃສ່ດ້ານຫຼັງກໍໄດ້. ສະຫຼຸບແລ້ວໄມ້ 48 ກໍບໍ່ພໍເນາະ. ແມ່ນ ແປ້ນກໍບໍ່ພໍອີກ. ບໍ່ພໍນະ ເຮົາເບິ່ງ. ໂອ້ ຕ້ອງສັ່ງໃໝ່ ເຮັດໃໝ່ໝົດທຸກຢ່າງ. ບໍ່ ປົກກະຕິມັນຕ້ອງອັດເດ້ພີ່ນ້ອງ ມັນຫັ້ນນະ. ເອີ ອັດກໍອັດ ບໍ່ເປັນຫຍັງ ຈັດໃຫ້. ຕ້ອງໃສ່ເສັ້ນອັດຫັ້ນນະ. ຈັດໃຫ້ເລີຍ ຈັດໃຫ້ເລີຍ. ຊິໃສ່ໄມ້ອັດ ມັນກະບໍ່ແຂງແຮງ ຖ້າເປັນໄມ້ອັດເນາະ. ປະມານ 10 ປາຍນະ. ໄມ້ແປ້ນກໍບໍ່ຫຼາຍປານໃດແມ່ນບໍ່ ຊ່ວງນັ້ນເນາະພີ່ນ້ອງ. 10 ປາຍ. ໂຕເສັ້ນນີ້ເຖິງບໍ່ຈັດ? ຮະ? ໂຕນີ້ເຖິງບໍ່? ເຖິງ. ເອີ ເຖິງແທ້ນະ. ໂອ້ ໝໍພອນກໍແປກຕົງນັ້ນ. ທີ່ຈິງຂັ້ນຫ້ອງມັນກໍຕ້ອງຂັ້ນເບິດນະພີ່ນ້ອງ. ບໍ່ພໍອີກແລ້ວເນາະ ໄມ້ແປ້ນໄມ້ຫຍັງ. ຄືທາສີນີ້ເພິ່ນກະເວົ້າເລື່ອງລາຄາໜຶ່ງອີກນະພີ່ນ້ອງ ເພາະວ່າຕອນຕັ້ງກະບໍ່ໄດ້ລວມທາສີເດ້ ເປັນປົກກະຕິຢູ່ແລ້ວເນາະພີ່ນ້ອງ ເລື່ອງອັນນ່າ ເລື່ອງການເຮັດເຮືອນຫັ້ນນະ ສີນີ້ເພິ່ນກະໄລ່ຕ່າງຫາກ ເຮືອນດິນເຮືອນຫຍັງກໍຄືກັນ ເຮືອນຕ່າງຫາກ ທາສີຕ່າງຫາກ ເປັນປົກກະຕິເນາະ. ອັນນີ້ເປັນກະທ່ອມຂອງອ້າຍແກ້ວ ເພິ່ນວ່າຍາມຝົນນີ້ບໍ່ໄດ້ນອນເນາະພີ່ນ້ອງ ປຽກເບິດແຖວນີ້ ນີ້ພີ່ນ້ອງ ປຽກເບິດ. ຄືວ່າແລ້ວມັນ ເພາະວ່າຝົນສາດເຂົ້າແຖວນີ້ເນາະ ອີກອາທິດໜຶ່ງເພິ່ນກໍໜ້າຈະໄດ້ຢູ່ເຮືອນໃໝ່ພຸ້ນລະ ເຜີໆກໍບໍ່ຮອດເປັນ ປຽກເບິດເພິ່ນວ່າ. ຖ້າແມ່ນໄດ້ຂຶ້ນເຮືອນໃໝ່ກໍຊິໄດ້ມ້າງນະພີ່ນ້ອງ ຫຼືວ່າເອົາໄວ້ ໄວ້ເຄື່ອງຂອງກໍໄດ້. ຈິງກໍບໍ່ທົນດອກເນາະພີ່ນ້ອງ ອັນນີ້ນະ 1 ປີ 2 ປີກໍມີມອດກິນຂຶ້ນເຕັມ ຄວັນກໍກຸ້ມເລີຍ. ແຕ່ໂຕນີ້ນີ້ດີເນາະພີ່ນ້ອງ ໂຕນີ້ ຫຼືວ່າອາດຈະມ້າງໂຕນີ້ ແລ້ວກໍເອົາໄມ້ຄ້ຳໄວ້ ຈົ່ງໄວ້ໂຕນີ້ກໍໄດ້ຄືກັນເນາະ ແລ້ວແຕ່ເພິ່ນສະດວກ. ປະມານນີ້ເນາະພີ່ນ້ອງ. ຫຼັງຈາກຈົບຄລິບນີ້ ບ່າວພອນກໍຊິໄດ້ໄປຊື້ເຂົ້າໃຫ້ເພິ່ນເນາະພີ່ນ້ອງ. ບ່າວພອນກໍຊິໄດ້ຈົກເອົາເງິນຂອງແມ່ຕູ້ຢູ່ທາງ USA ແຫຼະ ຊື້ເຂົ້າຊື້ນ້ຳໃຫ້ເພິ່ນເນາະ. ແຕ່ວ່າທາງແມ່ຕູ້ນີ້ເພິ່ນກະສົ່ງເງິນໃຫ້ບ່າວພອນກະຫຼາຍອາທິດແລ້ວນະພີ່ນ້ອງ. ກະຄືເພິ່ນກະໃຫ້ຊ່ອຍເຫຼືອທົ່ວໆໄປແຫຼະນະພີ່ນ້ອງ, ແຕ່ວ່າບ່າວພອນເຫັນວ່າອ້າຍແກ້ວນີ້ເພິ່ນບໍ່ມີເຂົ້າເນາະ ແລ້ວກະພວກອຸປະກອນອັນນັ້ນ. ມື້ນັ້ນບ່າວພອນກະຊື້ເດ້ພີ່ນ້ອງ, ບ່າວພອນເອົາເງິນອັນ FC ທາງປາກເຊເນາະ ກະຊື້ເຂົ້າຊື້ໄຂ່ຊື້ພວກນ້ຳປຸງນ້ຳປາມາເຕີມ ມັນກະເບິດແລ້ວພີ່ນ້ອງ, ບໍ່ຮອດອາທິດຊ້ຳ. ເພາະວ່າເຮັດກິນແຕ່ລະມື້ເນາະ. ໂອ້ ເພິ່ນພາລູກເພິ່ນໄປຫຼິ້ນ ລູກເພິ່ນບໍ່ຢູ່ ເພິ່ນກໍຕ້ອງຍົວະລູກເພິ່ນໄປນັ້ນໄປນີ້ນະພີ່ນ້ອງ, ໄປຈຸດສຸມ ທີ່ກໍເຂົ້າຮ້ານຄ້າລູກເພິ່ນ ກິນຂະໜົມຂະໜົມເລັກນ້ອຍເນາະ ເພິ່ນກໍຍົວະເນາະ. ເອົາລະເນາະພີ່ນ້ອງ, ສຳລັບຄລິບນີ້ ບ່າວພອນກໍຊິຂໍໂຕຈົບຄລິບພຽງເທົ່ານີ້ກ່ອນເນາະ. ມີແຕ່ວ່າຕິດຕາມ EP ຕໍ່ໄປ ບ່າວພອນກໍຈະມາອັບເດດເຮືອນຊານຂອງອ້າຍແກ້ວຄືເກົ່າເນາະພີ່ນ້ອງ. EP ຕໍ່ໄປໜ້າຈະເປັນການອັບເດດອຸປະກອນຫ້ອງນ້ຳຂອງອ້າຍແກ້ວ ອາດຈະເປັນໄປໄດ້ເນາະ ເພາະວ່າຊ່ວງບ່າຍໆເພິ່ນຈະມາເຖິງເນາະພີ່ນ້ອງ. ເອົາລະພີ່ນ້ອງ ໄປກ່ອນເດີ, ສະບາຍດີ ແລະ ສະຫວັດດີ.